ວັນທີ 25 ເດືອນກຸມພາ, ກອງພັນໃຫຍ່ 621 ໄດ້ຈັດຕັ້ງພິທີປະກາດການແຕ່ງຕັ້ງຮອງຫົວໜ້າການທະຫານກອງພັນໃຫຍ່ 621 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍພັນເອກ ຈູມສີ ສີທະນົງ ຫົວໜ້າການເມືອງກອງພັນໃຫຍ່ 621, ມີຜູ້ຕາງໜ້າຈາກກົມພະນັກງານ, ກົມປືນໃຫຍ່ໜ້າດິນ, ມີຄະນະພັກຄະນະບັນຊາກອງພັນໃຫຍ່, ພະແນກການ, ກົມກອງ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນເອກ ວັນທອງ ທຳມະຕານ ຮອງຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງໜ້າທີ່ຮອງຫົວໜ້າການທະຫານກອງພັນໃຫຍ່ 621. ໃນນັ້ນ, ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງສະຫາຍພັນໂທ ຄຳໄຊ ໄຊສະຫວັນ ເປັນຮອງຫົວໜ້າການທະຫານກອງພັນໃຫຍ່ 621 ພ້ອມທັງເປັນຫົວໜ້າພະແນກເສນາທິການ. ຈາກນັ້ນ, ສະຫາຍພັນເອກ ວັນທອງ ທຳມະຕານ ຮອງຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງໜ້າທີ່ຮອງຫົວໜ້າພະແນກເສນາທິການກອງພັນໃຫຍ່ 621. ໃນນີ້, ແຕ່ງຕັ້ງສະຫາຍພັນໂທ ລົດແກ້ວ ບົວໄລວັນ ເປັນຮອງຫົວໜ້າພະແນກເສນາທິການກອງພັນໃຫຍ່ 621. ໂອກາດນີ້, ສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ໃນຄັ້ງນີ້ ຈົ່ງຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນໃຫ້ສູງ, ເອົາໃຈໃສ່ນຳພາຊີ້ນຳຂົງເຂດວຽກງານຕາມພາລະບົດບາດຂອງກົມກອງ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງຄວາມຮັບຜິດຊອບໃຫ້ບຸກຄົນຢ່າງຈະແຈ້ງ, ເພື່ອເຮັດສຳເລັດໜ້າທີ່ຍຸດທະສາດ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສືບຕໍ່ປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງໜັກແໜ້ນ, ກາຍເປັນກົມກອງທີ່ມີລະບຽບແບບແຜນທັນສະໄໝ.